ປ້າຍເພິ່ນງາມແທ້ວ່າເນາະ ເປັນປ້າຍ ສະບາຍດີ ສະບາຍດີ. ໂອ້ ສະບາຍດີ. ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ລຸງພົນມາບຸນຜ້າປ່າສາມັກຄີວ່າຊັ້ນ ຊິເຮັດບຸນຜ້າປ່າສາມັກຄີ ພາກັນແຫ່. ມື້ນີ້ລຸງພົນມີໂອກາດໄດ້ມາຮ່ວມບຸນຜ້າປ່ານຳເພິ່ນ. ຄົນກໍເລີ່ມທະຍອຍມາແລ້ວເດ້ ບຸນຜ້າປ່າເພິ່ນງາມຕົວະ. ວັດຢູ່ຄິດເຊເນີພີ່ນ້ອງ ຊື່ວັດ ວັດລາວພົມມະວິຫາຣາມ ເມືອງຄິດເຊເນີ ວໍເຕີລູ ອອນເທຣີໂອ. ບໍ່ມີຜູ້ໃດມາຂາຍເຄື່ອງ ແຕ່ເກົ່າມີຄົນມາຂາຍນັ້ນຂາຍນີ້ ມັນບໍ່ມີ ຝົນຊິຕົກບໍ່ ມື້ຟ້າມື້ຝົນ. ກະມີລາຍນາມມາປະມານ 200 300 ເຈົ້າສັດທາເນາະ ຂ້ອຍເນາະ. ຂ້ານ້ອຍຈະອ່ານໃນຊ່ວງທີ່ພະສົງສັນພັດຕາຫານເນາະ ຂ້ອຍເນາະ ໃນຊ່ວງນັ້ນ. ແຕ່ຢາກອ່ານໃຫ້ພີ່ໃຫ້ນ້ອງເຮົາເຫັນວ່າ ຈະຕຸປັດໄຈທີ່ທາງປະທານຈັດງານ ຄືທ່ານ ວັນໄຊ ວິພາແກ້ວ ແລະກະນ້ອງສົມຄິດ ຫຼືວ່ານ້ອງໃຫຍ່ ວິພາແກ້ວ ສາມີພັນລະຍາເພິ່ນ ພ້ອມດ້ວຍຄະນະອຸປະຖຳວັດເຮົາ ໄດ້ອະນຸໂມທະນານຳພາຈັດງານຕັ້ງບຸນຜ້າປ່າມະຫາກຸສົນສາມັກຄີຂຶ້ນໃນວັນເສົາທີ່ຜ່ານມາ. ເຮົາໄດ້ລາຍໄດ້ທັງໝົດເປັນປັດໄຈເຂົ້າມາ 21,613 ໂດລາເນາະ. ແຕ່ເມື່ອມີເຂົ້າມາກໍຕ້ອງມີອອກໄປເປັນເລື່ອງທຳມະດາເນາະ. ແລະລາຍຈ່າຍທີ່ອອກໄປນັ້ນກໍຄື 9,808 ໂດລາເນາະ. ລາຍລະອຽດຕ່າງໆ ຫາກທ່ານໃດຢາກຮູ້ ທາງຄະນະກຳມະການເຮົາຈະໄດ້ໃຫ້ຮູ້ເນາະ ຫຼືວ່າຕິດຕໍ່ທາງຄະນະກຳມະການ ເພິ່ນຈະໃຫ້ຮູ້ວ່າເຮົາຈ່າຍໄປໃສແດ່ ມີຫຍັງແດ່ ລາຍລະອຽດ. ແລະເຮົາໄດ້ລວມໄດ້ ຫຼັງຈາກທີ່ໄລ່ຄ່າໃຊ້ຈ່າຍທຸກສິ່ງທຸກຢ່າງອອກແລ້ວ ໄດ້ປັດໄຈມາທັງໝົດ 11,805 ໂດລາເນາະ. 11,805 ໂດລາ. ອັນນີ້ຂ້ານ້ອຍກໍຂໍອະນຸໂມທະນາສາທຸນຳເຈົ້າສັດທາສູ່ຜູ້ສູ່ຄົນເດີຂ້ານ້ອຍເດີ. ກໍຂໍອາລາທະນາເອົາສ່ວນບຸນສ່ວນກຸສົນທີ່ເຮົາກະທຳນຳກັນໃນຄັ້ງທີ່ຜ່ານມານີ້ ຈົ່ງກາຍເປັນພອນແກ້ວພອນທິບອັນປະເສີດເລີດລ້ຳ ນຳໄປດົນບັນດານໃຫ້ທ່ານ ແລະ ຄອບຄົວ ຈົ່ງປະສົບແຕ່ຄວາມສຸກຄວາມສົມຫວັງ ຄິດສິ່ງໃດປາດຖະໜາສິ່ງໃດທີ່ປະກອບຊອບໂດຍຄວາມທຳ ກໍຂໍໃຫ້ໄດ້ໃນຄວາມມຸ່ງມາດປາດຖະໜາທຸກປະການ. ຂໍໃຫ້ໂຊກໃຫ້ລາບໃຫ້ມັ່ງໃຫ້ມີ ມີສຸຂະພາບທີ່ເຂັ້ມແຂງຈົນຕະຫຼອດໄປເນາະ ຈົນເຮົາຈະໄດ້ຮ່ວມບຸນຮ່ວມກຸສົນກັນອີກຄັ້ງຕໍ່ໆໄປ. ອັນນີ້ກະເພິ່ນວ່າການທີ່ໄດ້ຮ່ວມບຸນຮ່ວມກຸສົນບໍ່ເປັນເລື່ອງທຳມະດາເນາະ. Become just like now, the science know that after we see the matter in front of us, if we break it down, we see the molecule. If we keep breaking it down, we will see the atom, right? And in the atom, there is electron and proton going around. And if we break those down, what do we see? We see nothing. That's what the Buddha discovered like 2,569 years ago. By practicing, he learned that all matter in this earth, on this earth, in this world, in this universe, the end of it is nothing. It's empty. It's nothing. That's called Nibbana. So if you need any more details on that, please ask me. I will try my best. I would ask the monk and translate into English to you. So I hope that helped you understand the principle or the basic of Buddhism. Okay. ເອົາ ກໍຂໍຂອບໃຈນຳຍາດຕິພີ່ນ້ອງເຮົາທີ່ຕັ້ງໃຈຟັງເນາະ ຂ້ານ້ອຍເນາະ ກໍພະຍາຍາມອະທິບາຍ ເພາະວ່າເພິ່ນເປັນຄົນຈີນ ແລ້ວກໍພັນລະຍາເພິ່ນເປັນນ້ອງ ທຳມະລັດຕະນັງ ສັງຄະລັດຕະນັງ ທິນນັງ ລັດຕະນານັງ ອານຸພາເວນະ ຈະຕຸລາສິດທິສະຫັດສະທຳມະຄັນທາ ພາເວນະ ປິຕະກັດຕະຍານຸພາ ໂກ ວັນນະວັດທະໂກ ສຸຂະວັດທະໂກ ໂລຄະພະຍາ ເວລາໂສກາ ສັດຕຸ ຈຸປັດທະວາ ອະເນກາ ອັນຕະລາຍາ ປິ ວິນັດສັນຕຸ ຈະ ເຕຊະສາ ຊະຍັງ ສິດທິ ທະນັງ ລາພັງ ໂສດທິ ພະກະຍັງ ສຸຂັງ ພະລັງ ສິລິ ອາຍຸ ຈະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວາ ສະຕະວັດສາ ອາຍຸ ຈະ ຊີວະ ສິດທິ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະດາ ໂສດທິ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະດາ ໂສດທິ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະດາ ໂສດທິ ພະວັນຕຸ ເຕ ສັກກັດຕະວາ ພຸດທັງ ໂອສະທັງ ທຳມັງ ວະຣັງ ອິດັງ ເທວະມະນຸດສານັງ ພຸດທະເຕເສນະ ໂສດທິນາ ນັດສັນຕຸ ປັດທະວາ ສັບເພ ທຸກຂາ ອຸປັດສະເມຕຸ ເຕ ຍັກຂັດຕະຍັກຂະພູຕານັງ ປະປັກຂະຫະນິວາຣະນາ ປະລິດຕັສສານຸພາເວນະ ຫັນຕະວາ ເຕສັງ ອຸປັດທະເວ ນັກຂັດຕະຍັກຂະພູຕານັງ ປະປັກຂະຫະນິວາຣະນາ ປະລິດຕັສສານຸພາເວນະ ຫັນຕະວາ ເຕສັງ ອຸປັດທະເວ ນັກຂັດຕະຍັກຂະພູຕານັງ ປະປັກຂະຫະນິວາຣະນາ ປະລິດຕັສສານຸພາເວນະ ຫັນຕະວາ ເຕສັງ ອຸປັດທະເວ. ເອົາ ກຳລັງໃສ່ບາດ ກະອາທິດໜ້າກະມີແນ່ ອາທິດໜ້າແມ່ນຢູ່ໃນສະເກັດຈົວເດີ ບຸນເຂົ້າພັນສາ ຈຸລາຍ ວັນທີ 12 ອັນນີ້ແມ່ນກໍລະນີພິເສດ ສະເປຊຽວ ສະເປຊຽວເນາະ ບຸນພິເສດ ບຸນຜ້າປ່າສາມັກຄີ ປົກກະຕິເຮົາກະເຮັດແທນບຸນພະເວດ ແຕ່ວ່າເຮົາເອົາມາມື້ນີ້ ເພາະເພິ່ນເຮັດກັນເດ້ ວັນທີ ຈູນ ວັນທີ 27 ທີ່ຜ່ານມານະ ແມ່ນງານຜ້າປ່າຫາລາຍໄດ້ເດ້ ບຸນຫຼັງວັດຫັ້ນນະ ມື້ນີ້ເປັນມື້ທອດຖວາຍ ປັດຈຸປັດໄຈໄດ້ເທົ່າໃດກໍມາສົມທົບເຂົ້າກັນຢູ່ຫັ້ນເນາະ ມີປະທານ ເຈົ້າພາບຜ້າປ່າສາມັກຄີ ຄືພວກໄຊ ໄຊເພິ່ນໄດ້ເປັນປະທານໃນງານຈັດຜ້າປ່າຫາລາຍໄດ້ ແລ້ວມື້ນີ້ກໍເປັນມື້ທອດຖວາຍ ລາຍການຂອງເຮົາກໍຫຼັງຈາກເຮົາໃສ່ບາດແລ້ວ ເຮົາກໍມາທຳພິທີຖວາຍນີ້ ບໍ່ທັນໄດ້ຖວາຍອັນນັ້ນນະ ຕົ້ນຜ້າປ່າເຮົາບໍ່ທັນຖວາຍ ຖວາຍແຕ່ພັດຕາຫານ ຫຼັງຈາກນັ້ນກໍເສສັງ ຮັບປະທານອາຫານ ກິນເຂົ້າກິນນ້ຳຮ່ວມກັນແລ້ວລຽບຮ້ອຍ ເຮົາຈັ່ງເອົາກອງຜ້າປ່າເຮົາໄປແຫ່ ໄດ້ບໍ່ນີ້ ໄປແຫ່ຟ້ອນລຳວົງອີ່ຫຍັງກໍວ່າແຕ່ ໄດ້ດົນຕີຢູ່ຫັ້ນເດີ ຕູ້ເປີດຂຶ້ນໂລດ ຟ້ອນສາມຮອບ ກອບສາມທີ ແລ້ວເຂົ້າມາແລ້ວຈຶ່ງທຳພິທີຖວາຍຜ້າປ່າ ເປັນສອງຊຸດ ແຕ່ວ່າຝົນຊິບໍ່ຕົກດອກ ເພາະມັນຮ້ອນ ມັນຮ້ອນຫຼາຍ ຝົນກໍຊິບໍ່ຕົກປານໃດ ແລ້ວອາກາດກໍຊິດີຢູ່ດອກ ເຮົາແລ້ວກິນເຂົ້າກິນນ້ຳລຽບຮ້ອຍແລ້ວ ເຮົາຈັ່ງອອກໄປແຫ່ ທາງຄະນະກຳມະການໄປເປີດປະຕູທາງຫຼັງໄວ້ນຳ ເຮົາຊິແຫ່ອ້ອມວັດນັ້ນລະ ອ້ອມວັດ ມີຄ້ອງ ມີກອງ ມີຫຍັງກໍມ່ວນຊື່ນເຕັມທີ່ ສາມຮອບ ຫຼັງຈາກນັ້ນເຮົາຈຶ່ງນຳຕົ້ນຜ້າປ່າສາມັກຄີມາທອດຖວາຍ ມາໂຮມກັນແລ້ວ ແລ້ວກໍຊິກ່າວຄຳຖວາຍ ກໍລະນີພິເສດອີກເນາະ ເຮົາມີສອງເທື່ອ ເທື່ອທີໜຶ່ງຄືໃສ່ບາດຢາດນ້ຳແລ້ວ ກໍນຳພະເຂົ້າພະນ້ຳມາກໍຖວາຍແດ່ພັດຕາຫານ ແລ້ວກໍໃຫ້ພອນຢາດນ້ຳ ແລ້ວກໍເສສັງຮັບປະທານອາຫານໄປເລີຍ ຄູບາອາຈານກໍເສສັງກໍຮັບປະທານພ້ອມກັນເບິດຊະໄປ ຫຼັງຈາກນັ້ນແລ້ວ ແລ້ວເຮົາຊິພາກັນອອກໄປແຫ່ ກໍໄດ້ ລົດ ຮະ ຢາກກິນເຂົ້າຊະກ່ອນຈັ່ງແຫ່ຕິ. ມັນແຫ່ແລ້ວມັນຊິດົນເດ້ ເວລາເຮົາຍັງຟ້ອນຍັງຫຍັງກັນຢູ່ນະ ໃຫ້ມັນອີ່ມທ້ອງຊະກ່ອນ ເຮົາຈະຟ້ອນດົນປານໃດກໍຟ້ອນແລ້ວບັດນີ້. ໃຫ້ສອງຈັງຫວະຊະ ຜູ້ດຽວນີ້ດອກ ພວກເຮົາຮັບປະທານ ເຮົາກິນເຂົ້າພ້ອມກັນເລີຍເດ້ ໃຫ້ພອນຢານ້ຳ ແລ້ວກໍເສສັງ ແລ້ວກໍຮັບປະທານອາຫານເລີຍ ພ້ອມກັນເລີຍ ເອົາແລ້ວເຮົາກໍ ເຊົາຄຳວັດທັງສອງ ຢູ່ນຳກັນກ່ອນ ຖ່າຍຮູບນຳກັນ. ຄັນເຮົາຖ້າມັນຊິຊ້າ ຄັນເຮົາຖ້າ ເສົາຫຼັກວັດ ຊ້າ ມັນຢ້ານເຮົາ ຢ້ານນ້ຳຝົນນ້ຳອາກາດນີ້ແຫຼະ ຊ່ວງເຮົາບໍ່ແຫ່ມັນບໍ່ຕົກເດ້ ບໍ່ແຫ່ມັນບໍ່ຕົກ ມັນກໍບໍ່ຢາກຄັກປານໃດເນາະ ມັນຊິປຽກ. ເອົາ ນັ້ນຄືລາຍການຂອງເຮົາເນາະ ເປັນຕົ້ນເຮົາມີກອງຜ້າປ່າສາມັກຄີ ຍາດຕິພີ່ນ້ອງຊາວພຸດຢາກອຸປະໂມທະນາທຳບຸນໃສ່ໃນກອງຜ້າປ່າສາມັກຄີກໍໄດ້ເດີ ໃນນ້ຳບາດ ໃນຖົງຍ່າມເນາະ ແລ້ວກະອອກໄຊ ແມ່ອອກໃຫຍ່ເນາະ ປະທານຄະນະກຳມະການແດ່ ແລ້ວກະທາງປະທານງານບຸນຜ້າປ່າສາມັກຄີ. ເອົາ ຜູ້ໃດຍົກພາເຂົ້າພານ້ຳໄດ້ກໍຍົກມາເດີເນາະ ຊ່ອຍກັນເນາະ ຊ່ອຍກັນ ຊ່ອຍກັນ. ເລື່ອງແຫ່ຜ້າປ່າອ້ອມວັດພີ່ນ້ອງ ລັດຖາໄປຊື່. two, three. One, two, three. ໂອເຄ ໂອເຄ ໄດ້ບໍ່? Thank you. ມີຕິບໍ່ໄດ້ໃສ່ແວ່ນຕາ. ມີໃສ່ ບໍ່ໄປເອົາ ບໍ່ໄດ້ປວດຕາ.